ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກະມາຢູ່ກັບຊ່ອງນ້ອງສຸດາຄືເກົ່າພີ່ນ້ອງ. ນີ້ຊິພາພໍ່ແມ່ພີ່ນ້ອງມາເບິ່ງສວນໝາກມ່ວງເນາະ ທີ່ວ່າມັນ ອີຫຍັງວະ ປີໜຶ່ງເປັນສາມເທື່ອພີ່ນ້ອງ ແບບວ່າເຂົາເອົາມາຕໍ່ນະ ມັນຊິ ຟາກໜຶ່ງມັນຊິເປັນໝາກແຫຼະ ແຕ່ວ່າຟາກອີກໜຶ່ງມັນຊິເປັນດອກ. ມາເບິ່ງ ມາເບິ່ງ ນີ້ຟາກນີ້ຊິເປັນດອກ ຟາກນີ້ເປັນໝາກ. ນີ້ງານີ້ຊິເປັນດອກພີ່ນ້ອງ ກຳລັງເປັນຝົນ ເພາະວ່າເຂົາຕໍ່ຫຼາຍງາ ມັນມີຫຼາຍແນວນະພີ່ນ້ອງ ເຂົາເອົາມາຕໍ່ກັນ. ຟາກນັ້ນຊິເປັນໝາກມ່ວງ ໝາກມ່ວງໜັງ ໝາກມ່ວງມັນ ຟາກນີ້ຊິເປັນໝາກມ່ວງຈາກກະຊໍບໍ ເພິ່ນວ່າ ກົກໜຶ່ງ ກົກໜຶ່ງມີເທົ່າໃດ? ກົກໜຶ່ງອະມີຈັກຢ່າງວະ? ຕົ້ນມ່ວງກະມີແຕ່ສາມຢ່າງສາມແນວລະພີ່ນ້ອງ. ກະມື້ນີ້ກະຊິບໍ່ມີຫຍັງຫຼາຍ ບໍ່ມີວຽກຫຍັງດອກພີ່ນ້ອງ ກະຊິມາຖ່າຍຄລິບໃຫ້ພໍ່ພີ່ນ້ອງໄດ້ເບິ່ງ ແຕ່ລະຕົ້ນໝາກມ່ວງນະພີ່ນ້ອງ ວ່າມັນມີຫຼາຍແບບຫຼາຍຢ່າງ ຕົ້ນໜຶ່ງຫັ້ນນະ. ມື້ນີ້ຂ້ອຍກະຊິມາຫົດດອກໄມ້ ຫົດຜັກແຫຼະພີ່ນ້ອງເອີຍ. ໄປເປີດໄຟຕິ ຫົດດອກໄມ້ພີ່ນ້ອງ. ນີ້ກໍວຽກເຮືອນພີ່ນ້ອງ ເຮົາກໍເຮັດຢູ່ບ້ານຍ່ານີ້ ຫົດດອກໄມ້ ຫົດຜັກ ມື້ນີ້ກະຫົດນ້ຳດອກໄມ້ພີ່ນ້ອງເອີຍ ຫົດນ້ຳດອກໄມ້ ຕໍ່ໄປຫົດຜັກຫົດຫຍັງນີ້ ແລ້ວວ່າເຂົາຫົດຢູ່ໃສລະ ເດ້ຕົ້ນ ກໍໂອເຄພີ່ນ້ອງ ຂ້ອຍກໍຊິຫົດນ້ຳດອກໄມ້ຮຽບຮ້ອຍເນາະ ກໍຊິພາພໍ່ແມ່ພີ່ນ້ອງມາຣີວິວເບິ່ງເຮືອນຍ່າເນາະ. ນີ້ ກໍຊິຊັ້ນເທິງນີ້ເປັນຊັ້ນໄມ້ພີ່ນ້ອງ ຊັ້ນລຸ່ມເຮົາກໍຊິກໍ່ ເພາະວ່າທາງນັ້ນມັນຊິແລ້ວແລ້ວ ໂບກແລ້ວແລ້ວ ແຕ່ວ່າຍັງແຕ່ຂີ້ໄຟຍັງບໍ່ທັນໄດ້ໂບກເນາະພີ່ນ້ອງ. ຍັງບໍ່ທັນແລ້ວ ຍັງບໍ່ທັນໄດ້ໂບກເນາະພີ່ນ້ອງ. ນີ້ທາງນີ້ ທາງນີ້ ໂອ້ ຮຽບຮ້ອຍເນາະ. ນີ້ເຮືອນໃຫຍ່ຕົວນີ້ກໍຊິໂບກຮຽບຮ້ອຍແລ້ວເນາະ. ມັນຊິມີສອງຊັ້ນເນາະ ຊັ້ນເທິງເປັນຊັ້ນໄມ້ ນີ້ກະເປັນອ່າງນ້ຳ ນັ້ນແຫຼະ ກຳລັງມາຈົກ ສອງສາມເດືອນນີ້ລະພີ່ນ້ອງເອີຍ ເພິ່ນກຳລັງມາເຮັດ ເພາະວ່າປ້າເພິ່ນກຳລັງຕັ້ງຮ້ານເສີມສວຍນະພີ່ນ້ອງ. ນີ້ຮ້ານລ້າງຜົມນະ ອ່າງນ້ຳປະປາພີ່ນ້ອງ ເພິ່ນກຳລັງເຮັດ ຕອນນັ້ນເພິ່ນກໍບໍ່ທັນມີອີ່ຫຍັງດອກ ເພາະວ່າເພິ່ນມາແຕ່ໄທເນາະ ເພິ່ນໄປຮັບຈ້າງຢູ່ໄທນະພີ່ນ້ອງ. ປ້າຫັ້ນແຫຼະ ປ້າຂ້ອຍນີ້ແຫຼະ ເພິ່ນກໍເປັນຊ່າງເຕັມໂຕ ແລ້ວເພິ່ນກໍເລີຍຊື້ເຄື່ອງຂອງມາຕັ້ງຢູ່ບ້ານ ເຮັດເປັນອາຊີບຂອງເພິ່ນນະພີ່ນ້ອງ. ກຳແພງຂ້າງນີ້ກໍບໍ່ແມ່ນກຳແພງບ້ານ ບ້ານຍ່າດອກເນາະ ເພາະວ່າເຮືອນຫຼັງນັ້ນພີ່ນ້ອງເພິ່ນກໍ່ຂັນເຮືອນເພິ່ນນະພີ່ນ້ອງ. ກໍເພິ່ນກໍຊິກໍ່ຍັງບໍ່ທັນແລ້ວ ກຳລັງໄດ້ເຄິ່ງໜຶ່ງ. ເປີດເພງເນາະ ໄຄຢູ່ຫາ ບໍ່ໄຄຊິໃຫ້ເບິ່ງ. ນີ້ກໍເປັນຮ້ານປ້າແຫຼະພີ່ນ້ອງ ເພາະວ່າມື້ນີ້ເພິ່ນບໍ່ໄດ້ເປີດຮ້ານ ປິດຮ້ານແລ້ວ ເພາະວ່າເພິ່ນຄາວຽກເພິ່ນຊະ ເພິ່ນເລີຍບໍ່ໄດ້ເປີດ ສອງສາມມື້ແລ້ວບໍ່ໄດ້ເປີດຮ້ານ ຢູ່ໃນຮ້ານເສີມສວຍເພິ່ນແຫຼະ. ກໍໂອເຄເນາະພີ່ນ້ອງ ກໍເພິ່ນລັອກກະແຈແລ້ວນະ ພາພໍ່ແມ່ພີ່ນ້ອງເຂົ້າໄປເບິ່ງບໍ່ໄດ້. ໃໝ່ເນາະພີ່ນ້ອງ. ກະຄລິບນີ້ກະຊິມີພຽງສ່ຳນີ້ເນາະ. ຈັ່ງໃດກະຢ່າລືມຝາກກົດໄລ ຫຼືວ່າກົດຕິດຕາມນ້ອງສຸດານີ້ເດີ. ສະບາຍດີ ບາຍບາຍ.